ຫຶ? ເພາະວ່າເວລາມັນຕອດມັນເຈັບກໍແບບວ່າມັນກໍເບົາແດ່ ມັນບໍ່ແຮງປານໃດ. ແມ່ນ ແລ້ວເພິ່ນໃສ່ຢາຂ້າເຊື້ອໃຫ້ເດ້. ເຈົ້າໜ້າຈະອຶດອັດ ເຈົ້າບໍ່ເຄີຍຢູ່ໝ່ອງເກົ່າຫັ້ນແຫຼະ. ຢູ່ໄຮ່ຢູ່ນາແລ້ວມັນໄດ້ຍ່າງພຸ້ນຍ່າງພີ້ເດ້. ອັນນີ້ ນີ້ກໍລຸກນັ່ງກໍໄດ້ ລຸກນັ່ງນຳໝູ່ນີ້ມາເມາະແມະໆຢູ່ກໍໄດ້ ນອນຢູ່ກໍມັນກໍເມື່ອຍຫັ້ນແຫຼະ ບໍ່ຕິແຫຼະ. ເມື່ອຍກໍລຸກນັ່ງ ຄືຢູ່ນາຢູ່ບ້ານເຮົາແຫຼະ ບໍ່ເປັນຫຍັງດອກ. ເນາະ ມື້ນີ້ກໍອັບເດດອາການແມ່ນ້ອງຈັນ ເປັນມື້ທີສາມ ສາມຄືນແລ້ວ ນອນຢູ່ໂຮງໝໍ. ບໍ່ຕຽງຊື້ນົມມາໃຫ້ເພິ່ນກິນນົມ ຈະໄດ້ມີເຫື່ອມີແຮງ. ເອົາ. ອ້າວ ພີ່ນ້ອງເອີຍ ມື້ນີ້ເຮົາກໍເປີດພາບມາຢູ່ໂຮງໝໍຮາໂນຍ ສະຫວັນນະເຂດຄືເກົ່າເນາະ ເປັນໂຮງພະຍາບານຂອງພີ່ນ້ອງທາງຝັ່ງໄທ ພີ່ນ້ອງເອີຍ ເພິ່ນຂະຫຍາຍສາຂາມາຢູ່ລາວເນາະ. ກະພໍດີມື້ນີ້ເຮົາມາຢ້ຽມຢາມ ອັນນ່າ ທາງແມ່ນ້ອງຈັນ ພໍດີນ້ອງຈັນສົ່ງໄປບອກວ່າ ແມ່ເພິ່ນວ່າຢາກເມືອບ້ານວ່າຊັ້ນເນາະ. ມື້ນີ້ບໍ່ຕຽງກໍເລີຍຊິມາຖາມວ່າເປັນຫຍັງ ສາເຫດຫຍັງຈຶ່ງຢາກເມືອບ້ານ ເພາະວ່າທັງໆທີ່ວ່າເຈົ້າຂອງເງິນເພິ່ນກະວ່າໃຫ້ຮັກສາຢູ່ກ່ອນຈັກສີ່ຫ້າມື້ ຫຼືເຈັດມື້ ແລ້ວຈັ່ງວ່າກັນຈັ່ງເມືອນະ ແຕ່ວ່າອັນນີ້ເພິ່ນຢາກເມືອ ແລ້ວກໍບໍ່ຮູ້ວ່າສາເຫດເປັນຫຍັງເພິ່ນຈຶ່ງຢາກເມືອເນາະ ກໍເລີຍຊິມາຖາມເພິ່ນ ພີ່ນ້ອງເອີຍ ມື້ນີ້ກໍຕ່າງມາຢ້ຽມນຳເລີຍຫັ້ນແຫຼະ ໄດ້ສາມຄືນມື້ນີ້ແຫຼະ ທີ່ເຮົາມານີ້ກໍໄດ້ເນາະ. ໄປ ດຽວໄປຢ້ຽມຢາມຖາມຂ່າວເບິ່ງນ້ອງເພິ່ນກ່ອນ ເປັນແນວໃດ ພີ່ນ້ອງເອີຍເນາະ. ໄປ ໄປ ໄປ. ສະບາຍດີຈ້າ. ສະບາຍດີຄຸນໝໍ. ບໍ່ທັນແລ້ວ. ໂອ້ຍ ກໍໃຫ້ເຫັນແດ່ກໍໄດ້ດອກໜ້ອຍໜຶ່ງ. ໝໍຢ້ານກ້ອງ ພີ່ນ້ອງເອີຍ. ບັດບໍ່ຢ້ານມີດ ບໍ່ຢ້ານເຂັມ ແຕ່ຢ້ານກ້ອງ. ເອີຍ ໂດຍ ໂດຍ ໂດຍ. ບໍ່ທັນແລ້ວ ບໍ່ເປັນຫຍັງ ໜ້ອຍໜຶ່ງ. ໄປ ພີ່ນ້ອງເອີຍເນາະ. ສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບ. ສະບາຍດີ. ເປັນແນວໃດ? ເອີຍ ພີ່ນ້ອງເອີຍເນາະ ກິນເຂົ້າແລ້ວ? ກິນແລ້ວ. ກິນກັບຫຍັງຮະ? ກິນກັບໄຂ່. ກິນກັບໄຂ່. ເອົາ ອ້າຍຊື້ເຂົ້າມາຝາກ. ໂອເຄ ພີ່ນ້ອງເອີຍ. ເອີຍ ເປັນແນວໃດຄຸນຍາຍ? ເປັນແນວໃດ? ສະບາຍດີ. ໂອ້ຍເນາະ ເປັນແນວໃດ? ກິນເຂົ້າກໍໄດ້. ຫື? ກິນເຂົ້າກໍໄດ້. ປວດຮາກ. ໂດຍ. ເວລາເຮົາກິນເຂົ້າແລ້ວມັນຈະຂຶ້ນຮູດັງແມ່ນບໍ່? ໂດຍ. ຂຶ້ນແລ້ວກໍປວດ. ອຶດກໍຍາກ. ເປັນແນວໃດ ຄືວ່າຢາກເມືອ? ບໍ່ຢາກເຊົາບໍ່ ຄືຢາກເມືອ? ຢາກເຊົາຢູ່. ນີ້ ຢູ່ ມັນມັກ ຄືຫຍັງກໍບໍ່ໄດ້ ຄືມັນເມື່ອຍ ຄືຫຍັງນີ້ແຫຼະ. ອໍ. ເຮົາກິນເຂົ້າບໍ່ໄດ້ ຄືແດງ ຄືຫຍັງ ໂກດກໍບໍ່ໄດ້. ມັນເຮັດຫຍັງບໍ່ໄດ້ ຢູ່ບ່ອນເກົ່າເລີຍ ຢາກເມືອ. ເຮັດໄດ້ຊັ້ນ ລຸກຍ່າງບໍ່ ຍ່າງກໍຝົນຕົກຊ້ຳ. ພີ່ນ້ອງເຮັດໄດ້ຊັ້ນເນາະ. ໂອ້ຍ ແຕ່ວ່າກະແນວເຈັບແນວປວດກະໂອເຄຢູ່ແມ່ນບໍ່? ໂດຍ ກໍບໍ່ປານໃດ. ຖ້າຕອນເວລາມັນເຈັບມັນຈະປວດກໍເຈັບ. ກະຕອດເປີດ ແຕ່ມັນກະເປັນຢາ ເອົາວ່ານະ. ຫຶ? ເອົາວ່າເວລາມັນຕອດມັນເຈັບກະແບບວ່າມັນກະເບົາແດ່. ມັນບໍ່ແຮງປານໃດ. ນີ້ ແລ້ວເພິ່ນໃສ່ຢາຂ້າເຊື້ອໃຫ້ເດ້. ເຈົ້າໜ້າຈະອຶດອັດ ເຈົ້າບໍ່ເຄີຍຢູ່ໝ່ອງເກົ່າຫັ້ນແຫຼະ. ຢູ່ໄຮ່ຢູ່ນາແລ້ວມັນໄດ້ຍ່າງພຸ້ນຍ່າງພີ້ເດ້. ອັນນີ້ ນີ້ກໍລຸກນັ່ງກໍໄດ້ ລຸກນັ່ງນຳໝູ່ນີ້ມາເມາະແມະໆຢູ່ກໍໄດ້ ນອນຢູ່ກໍມັນກໍເມື່ອຍຫັ້ນແຫຼະ ບໍ່ຕິແຫຼະ. ເມື່ອຍກໍລຸກນັ່ງ ຄືຢູ່ນາຢູ່ບ້ານເຮົາແຫຼະ ບໍ່ເປັນຫຍັງດອກ. ເມື່ອຍກໍລຸກ ພີ່ນ້ອງເອີຍ. ດຽວວ່າເປັນອີ່ຫຍັງອັນນັ້ນຊະດອກ ແຕ່ວ່າໝໍເພິ່ນວ່າເພິ່ນໃສ່ຢາວິຕາມິນໃຫ້ແລ້ວ ມື້ນີ້ເພິ່ນໃສ່ຢາວິຕາມິນໃຫ້ ເພາະວ່າເຈົ້າກິນບໍ່ໄດ້ແລ້ວມັນເມື່ອຍ ແມ່ນບໍ່? ແມ່ນ. ກິນແລ້ວມີແຕ່ຮາກ ກິນແລ້ວມີແຕ່ຮາກເດ້. ໂດຍ. ດຽວເພິ່ນໃສ່ຢາວິຕາມິນແຫຼະ ເອົາເຂົ້າທາງເສັ້ນເລືອດເລີຍ ເຂົ້າທາງສາຍເລີຍ ພີ່ນ້ອງເອີຍເນາະ. ມັນຊິມີແຮງກວ່າເກົ່າ. ແຕ່ວ່າໂດຍລວມກໍດີຂຶ້ນຢູ່ເນາະ. ໂດຍ. ເຮັດໄດ້ຊັ້ນ ພີ່ນ້ອງເອີຍ. ທາງບ່າວຕຽງເອງກໍ ເອົ້າ ມາຢ້ຽມແມ່ຕູ້ເພິ່ນ ມື້ທີສາມ ຄືນທີສາມແລ້ວ. ເອີຍເນາະ ເອົ້າ ເປັນໃດ ນອນຫຼັບຢູ່ບໍ່ມື້ຄືນ? ກໍຫຼັບຢູ່. ນ້ອງຈັນເດ້ ນອນຫຼັບຢູ່ບໍ່? ລຶ້ງແລ້ວເນາະ. ເຫັນນ້ອງຈັນສົ່ງບອກມື້ເຊົ້ານີ້ ວ່າແມ່ຢາກເມືອ. ອ້າວ ເປັນແນວໃດວະ? ອັນນີ້ເຂົາຢູ່ບ້ານນີ້ຢາກມາຫາໝໍ ມາຫາໝໍແລ້ວເພິ່ນຢາກເມືອ ພີ່ນ້ອງເອີຍ. ມັນກະມີຜົນຂ້າງຄຽງຕໍ່ຢາຫັ້ນແຫຼະ ເພາະວ່າລາວກະໜ້າຈະຮູ້ສຶກເມື່ອຍໆ ຫຼືຈັ່ງໃດກໍບໍ່ຮູ້ ປະມານນີ້. ເພາະວ່າເຮົາໃສ່ຢາໄປມັນກໍຮູ້ສຶກແບບວ່າ ແມ່ນ ກໍມັນຈະເພຍໆແດ່ ເພາະວ່າເຮົາໃສ່ຢາຫຼາຍ ເພິ່ນເວົ້າ ໝໍເພິ່ນເວົ້າກັນ. ມີແຕ່ວ່າດຽວໃຫ້ເພິ່ນ ເພາະວ່າມັນ ໝໍ ບ່າວຕຽງຄຸຍກັບໝໍກໍແບບນີ້ນະ ພີ່ນ້ອງເອີຍ ວ່າຖ້າເພິ່ນບໍ່ໃສ່ຢາໃຫ້ມັນຄົບຊຸດ ມັນກໍບໍ່ໄດ້ນະແມ່. ໂດຍ. ມັນຄ້າຍໆ ມັນຂ້າເຊື້ອບໍ່ໄດ້ເນາະ ມັນ ໂດຍ ເຊື້ອມັນບໍ່ຕາຍບັດນີ້. ຄືງ່າຍໆ ຄືເຈົ້າກິນຢູ່ເຮືອນນັ້ນແຫຼະ ກິນຢາແກ້ອັກເສບເປັນແຜງເປັນຫຍັງໄປ ມັນກໍບໍ່ເຊົານະ. ໂດຍ. ບັດນີ້ເພິ່ນຕ້ອງໃສ່ຢາແຮງໆ ເພິ່ນວ່າໃຫ້ອົດທົນໜ້ອຍໜຶ່ງຫັ້ນແຫຼະ ປະມານນີ້. ເຮັດແນວໃດເພິ່ນກໍຈະໃຫ້ດີໃຫ້ເຊົາຫັ້ນແຫຼະ ເພາະວ່າເຈົ້າເປັນໜັກເລີຍ ເພິ່ນຕ້ອງໃສ່ຢາໜັກ ໃສ່ຢາໃຫ້ມັນແຮງໆ ມັນອາດຈະມີຜົນຂ້າງຄຽງໜ້ອຍໜຶ່ງ ກັບບວກກັບເຈົ້າບໍ່ໄດ້ກິນເຂົ້າ ເຈົ້າກະ ມັນກໍເລີຍຢາກເມື່ອຍແດ່ ປະມານນີ້ແຫຼະ ກໍບໍ່ໄດ້ມີອີ່ຫຍັງຫຼາຍດອກ. ເພາະວ່າແນວນັ້ນແຫຼະ ເພາະວ່າກິນເຂົ້າບໍ່ໄດ້ເດ້ ຄົນເຮົາທຳມະດາກິນເຂົ້າບໍ່ໄດ້ມັນກໍເມື່ອຍ. ບໍ່ເຫັນວ່າເຮົາລົງທ້ອງລົງຫຍັງ ເຮົາເປັນໄຂ້ ເຮົາຮາກ ເຮົາຫຍັງກໍເມື່ອຍ ມັນກໍປົກກະຕິຫັ້ນແຫຼະ. ແຕ່ບ່າວຕຽງຄຸຍກັບໝໍ ໃຫ້ເພິ່ນໃສ່ວິຕາມິນທາງສາຍເຂົ້າໄປແລ້ວ ກໍມີແຕ່ກິນນົມກິນຫຍັງໂຕຫັ້ນນະ ເຮົາຊື້ມາໃຫ້ຫັ້ນແຫຼະ. ພໍໄດ້ກິນແລ້ວມັນມີແຮງໄປນະ ເພາະວ່າມັນຕ້ອງຄິດເບິ່ງຄັກໆໄດ໋ ຖ້າເມືອ ເພື່ອຊິເມືອຊິມານະ ມັນກໍຍາກເດ້ບັດນີ້ ເພາະວ່າຜູ້ມັນທາງເຂົ້າທາງອອກຍາກ ອອກຍາກ ຖ້າພໍ່ໂທມາເປັນໄຂ້ ນ້ຳຖ້ວມ ແນ່ ນັ້ນແຫຼະ ເຈົ້າຊິເມືອ ເຈົ້າເຮັດໄດ້ ເຈົ້າຊິລອຍນ້ຳເຂົ້າໄປໄດ້ບໍ່? ລອຍນ້ຳເປັນຢູ່ບໍ່? ໄປເລີຍ ຄັນວ່າພໍຢູ່ໄດ້ກະຢູ່ເບິ່ງກ່ອນບໍ່ ຫຼືວ່າແນວໃດ? ໂດຍ ຫາກແລ້ວແຕ່ເຈົ້າໄດ໋ ເຮົາກໍບໍ່ຂັດໃຈເຈົ້າ ດຽວຊິວ່າ ອ້າວ ແມ່ຢາກເມືອ ຄືບໍ່ໃຫ້ແມ່ເມືອ ແລ້ວແຕ່ເຈົ້າ ກະວ່າຊິຢູ່ໄດ້ ເຮົາກະຊິຮັກສາໃຫ້. ຖ້າວ່າເຈົ້າວ່າຢາກເມືອ ກະຊິພາເມືອ ກໍແລ້ວແຕ່ ເບິ່ງໃຈເຈົ້າຫັ້ນແຫຼະ. ຕາມກຳນົດໝໍເພິ່ນວ່າໃຫ້ຢູ່ ຢ່າງບໍ່ໄດ້ກໍຈັກ 5 ມື້ ແລ້ວເບິ່ງກ່ອນ ແລ້ວກໍຈັ່ງເມືອ. ຖ້າເປັນໄປໄດ້ກໍຈັກອາທິດໜຶ່ງ ເພິ່ນວ່າ. ກໍຄືເຮົາເວົ້າຫັ້ນແຫຼະ ແຕ່ວ່າ ກໍເບິ່ງກັນໄປນີ້ແຫຼະພີ່ນ້ອງເນາະ ເພາະວ່າເພື່ອຮອດພຸ້ນກໍ ມັນແຄ່ມັນດີຂຶ້ນກວ່າເກົ່າຊັ້ນນະ. ກໍໃຫ້ເຈົ້າຕັດສິນໃຈເບິ່ງ ແຕ່ວ່າແນວໃດກໍຊິຕັດສິນໃຈຢູ່ຕໍ່ບໍ່ ຫຼືແນວໃດ ຮະ? ກໍຢູ່ ເພາະວ່າມື້ເຊົ້ານີ້ມັນນີ້ນະ ເຮົາກິນຫຍັງບໍ່ໄດ້ ຄືໝໍເພິ່ນເວົ້າ ຄັນເຮົາກິນເຂົ້າບໍ່ໄດ້ ແລ້ວຈະຮູ້ສຶກເມື່ອຍໆ ເພຍໆ. ໝໍເພິ່ນກໍບອກແນວນັ້ນແຫຼະ ເຮົາໃຊ້ຢາຫຼາຍ. ອໍ ຢາ ໝໍເພິ່ນອະທິບາຍຄັກ. ແຕ່ບໍ່ຕ້ອງເພຍ ຕອນນີ້ມັນຢາກເມື່ອຍໆ ແລ້ວກິນເຂົ້າບໍ່ໄດ້ ແລ້ວມັນເພຍໆ ແລ້ວກໍເລີຍຢາກເມືອ. ໂດຍ. ເພາະວ່າເຈົ້າກິນແລ້ວເຈົ້າຮາກເດ້ ມີແຕ່ຮາກ ແລ້ວເພິ່ນໃສ່ຢາວິຕາມິນເຂົ້າໄປລະ ວິຕາມິນທາງສາຍ. ມີແຕ່ວ່າຕາມໃຈເຈົ້າຫັ້ນແຫຼະ ຖ້າວ່າເຈົ້າວ່າຊິຢູ່ກໍຢູ່ ຖ້າເຈົ້າວ່າຊິເມືອກໍບໍ່ຂັດໃຈນະ ກໍເຮົາກໍບໍ່ຈັກແນວຊິວ່າເນາະ ກໍແລ້ວແຕ່ຜູ້ເຈົ້າຂອງເອງຫັ້ນແຫຼະ. ຖ້າສົມມຸດວ່າເຈົ້າຊິຢູ່ ສົມມຸດວ່າເຈົ້າຊິເມືອ ເຮົາບັງຄັບໃຫ້ຢູ່ ມັນກໍບໍ່ໄດ້ເດ້. ຈັ່ງໃດເພິ່ນຊິວ່າ ໂອ້ຍ ລູກນັ້ນໃຫ້ຢູ່ຫັ້ນນະ. ຖ້າເຈົ້າວ່າຊິເມືອກໍເມືອ ຄັນວ່າຢາກຮັກສາຕໍ່ກໍຮັກສາ ກໍຢູ່ຕໍ່ ຢູ່ຕໍ່ບໍ່? ໂດຍ. ໂອເຄ ແລ້ວແຕ່ໃດ ບໍ່ບັງຄັບໃຈກັນເດີ ແລ້ວແຕ່ ແຕ່ຢູ່ຕໍ່ກະພັງເບິ່ງອີກຈັກສອງສາມມື້ກະຈັ່ງເມືອຫັ້ນແຫຼະ ເຮັດໄດ້ ແລ້ວຈັ່ງເອົາຢາເມືອກິນ. ເພາະວ່າເພິ່ນກະໄຄແດ່ແລ້ວພີ່ນ້ອງເນາະ ໄຄແດ່ຈັກໜ່ອຍ ມັນແນ່ນອນແຫຼະ ເພາະວ່າເຮົາຢູ່ບ້ານມັນບໍ່ໄດ້ໃສ່ຢາໃສ່ຫຍັງ ບັດນີ້ເຮົາໄປໃສ່ຢາ ຮ່າງກາຍເຮົາມັນກະຮັບປັບບໍ່ທັນເດ້. ໂດຍ. ແຕ່ເພິ່ນຕ້ອງໃສ່ຢາຂ້າເຊື້ອໃຫ້ມັນ ໃຫ້ເຊື້ອຕົວນັ້ນມັນ ລາວຕິດເຊື້ອແຮງເດ້ ໃຫ້ເຊື້ອຕົວນັ້ນມັນຕາຍ ພີ່ນ້ອງເນາະ. ຖ້າວ່າມັນຊັ້ນແຫຼະ ມັນເອົາບໍ່ຢູ່ເດ້. ລຳພັງທີ່ເຈົ້າກິນຢາແກ້ອັກເສບເປັນແຜງເປັນຫຍັງ ຄືນ້ອງຈັນຊື້ມາໃຫ້ ມັນບໍ່ພໍ ມັນຈົນມັນເປັນແຮງແລ້ວ. ນັ້ນແຫຼະ ຂະໜາດຄົນເຮົາປົກກະຕິ ຄືເຮົາເຄີຍຕິດເຊື້ອຢູ່ ບໍ່ຕຽງເປັນແຜໃນກະເພາະລຳໄສ້ ໄປໃສ່ຢານະ ສີ່ຫ້າຕຸກ ໄປໂຮງໝໍຄລີນິກຫວຽດ ມັນຢາກນອນນະ ເມື່ອຍ ຢາກນອນເລີຍນະ ບໍ່ຢາກໄປໃສເລີຍ ມັນເມື່ອຍໆເລີຍນະ. ຂະໜາດຄົນເຮົາປົກກະຕິເດ້ ນີ້ເຈົ້າຍັງ ເຈົ້າເມື່ອຍຢູ່ແລ້ວ. ກະເບິ່ງອາການຕົວເອງຫັ້ນແຫຼະເດີ ກະແນວໃດກະ ຖ້າມັນດີຂຶ້ນກະຢູ່ກະຢູ່ ຖ້າມັນເມື່ອຍກະເມືອ. ໂດຍ. ແຕ່ເຮົາຊິຄຸຍກັບໝໍໃຫ້ດອກ ວ່າແນວໃດໃຫ້ເພິ່ນລົດຢາລົງ ຫຼືວ່າໃຫ້ເພິ່ນເພີ່ມຢາວິຕາມິນຂຶ້ນ ໃຫ້ເຈົ້າມີແຮງ ອົດອີກຈັກ ເບິ່ງຈັກສອງສາມມື້ ໄດ້ມາແລ້ວເດ້ ກະເທີນໄປກະເທີນມາ ຈັກສອງສາມມື້ກະຈັ່ງເມືອ. ເຮັດແນວໃດ ເພາະຮັກສາ ພໍກະເທີນຈອກໆແຈກໆ ເລັກໆນ້ອຍໆ ມັນກະຊິພໍກະເທີນອີກຫັ້ນນະ. ດຽວຊິວ່າໄປມື້ສອງມື້ແລ້ວກະເມືອ ມັນບໍ່ພໍຊິດີນະ ຄືເຈົ້າໄປແຕ່ເກົ່າແຫຼະ ໄປໜ້ອຍໜຶ່ງແລ້ວກະເມືອ ໄປໜ້ອຍໜຶ່ງແລ້ວກະເມືອນະ ມັນເປັນມາບໍ່ດີເລີຍບາດ. ລອງເບິ່ງກັບ ບວກກັບຊ່ວງນີ້ກະນ້ຳຖ້ວມແດ່ ເມືອກະຊິຍາກແດ່ແຫຼະ ຄືວ່າຫັ້ນແຫຼະ. ມີແຕ່ວ່າຖ້າເຈົ້າເມື່ອຍນອນກະລຸກນັ່ງກະໄດ້ ນັ່ງເມາະໆແມະໆນຳມື້ນີ້ ກະບໍ່ເປັນຫຍັງ ບໍ່ໄດ້ວ່າຕ້ອງໃຫ້ນອນຂະໜາດນັ້ນ ກະບໍ່ໄດ້ເປັນຫຍັງ ເປັນຫຍັງເນາະ. ລຸກນັ່ງລຸກອັນນັ້ນກະໄດ້. ຟັງເບິ່ງພີ່ນ້ອງເອີຍເນາະ ແຕ່ວ່າເລື່ອງເຈັບເລື່ອງປວດນີ້ຫຼຸດລົງບໍ່? ຫຼຸດລົງ. ນີ້ ກັບເວລາເຮົາປວດກັບເມື່ອກ່ອນນະ ຖ້າມັນປວດມັນກໍຊິເກີດເລີຍ. ແນວໃດເກາະ? ມັນປວດ ປວດແນ່ນີ້ ເຮົາກໍປວດເໝືອນກັນ ແທງຂຶ້ນພຸ້ນ. ໂດຍ. ແຕ່ວ່າຕອນນີ້ມັນຄືເກົ່າຢູ່ບໍ່? ຕອນນີ້ກະມັນຫຼຸດລົງແລ້ວ. ຫຼຸດລົງ. ແນວນັ້ນແຫຼະ ແທງກໍໄດ້. ແຕ່ອັນນີ້ເຮົາກໍຮູ້ວ່າບໍ່ໄດ້ນັ້ນກໍໄດ້ ແທງກໍໄດ້. ໂດຍ ໂດຍ ໂດຍ. ຕອນເປັນກະເທີຍ ແຕ່ບໍ່ແຮງ ກໍເປັນເວລາ. ບັດເມືອຈັ່ງ ດຽວກໍຈະຫາຊື້ອັນນັ້ນມາກິນ ຍາວິຕາມິນບຳລຸງໃຫ້ມີເຫື່ອມີແຮງ ແລ້ວກໍເພິ່ນຕ້ອງເອົາຢາເມືອໃຫ້ຢູ່ແລ້ວ ມາກິນຢາເບິ່ງນະ ເບິ່ງມັນແຫ້ງ ຄັນມັນແຫ້ງ ມັນແຫ້ງຂຶ້ນແລ້ວກະມັນບໍ່ເຈັບນະ ກະຖືວ່າມັນຖືກແລ້ວ. ເຮົາກໍບໍ່ໄດ້ຫວັງວ່າຊິໃຫ້ມັນ 100% ຄືຄົນປົກກະຕິດອກ ແມ່ນບໍ່ລະເນາະ? ຖ້າໄດ້ເປັນແບບນີ້ ຢ່າງໜ້ອຍໃຫ້ມັນແຫ້ງ ໃຫ້ມັນບໍ່ເຈັບ ມັນແຫ້ງ ແລ້ວກະມັນເຊົານີ້ກະໂອເຄແລ້ວ. ເພາະວ່າຕາເຕີຫຍັງມັນກະແນ່ນອນຢູ່ແລ້ວ. ມັນກະບອດຂ້າງໜຶ່ງແຫຼະພີ່ນ້ອງ ຂໍແຕ່ມັນແຫ້ງຈອດກັນແລ້ວກະ ມັນບໍ່ເຈັບບໍ່ປວດ ກິນເຂົ້າກິນນ້ຳໄດ້ປົກກະຕິກໍໂອເຄແລ້ວ ສ່ຳນັ້ນ. ເພາະວ່າສ່ຳນັ້ນກໍພໍລະ. ຄືສາວໃນເມືອງແຫຼະພີ່ນ້ອງເອີຍ ບາດຢູ່ໃນເມືອງສາມຄືນແຫຼະ. ເປັນແນວໃດຈານ? ມາຢູ່ໃນເມືອງແປກໆບໍ່? ບໍ່ໄດ້ໄປໃສ ບໍ່ບຸນມັດບໍ່? ບໍ່ໄດ້. ເຫັນວ່າຄົນເຄີຍໄປ ອ້າຍບໍ່ໄດ້ເດ້ ມັນຢູ່ບໍ່ຕິແມ່ເພິ່ນດອກ ຢູ່ໝ່ອງເກົ່ານີ້ບໍ່ໄດ້ນະ ມັນມຸດມັດ ມັນຢາກໄປນະ. ອອກຍ່າງໄປທົ່ງໄຮ່ທົ່ງນາບໍ່ໄຄແດ່ ຢູ່ໝ່ອງເກົ່າແລ້ວມັນຈັກແບບໃດບຸ. ແຕ່ອັນນີ້ກໍລະນີນີ້ກໍຈຳເປັນແຫຼະພີ່ນ້ອງ ເຮັດແນວໃດ? ມັນເປັນເດ້ຊັ້ນ. ກໍຍັງດີກວ່າບໍ່ໄດ້ມາຫາໝໍ ບໍ່ໄດ້ມາຫາໝໍ ເຮົາກໍບໍ່ຈັກວ່າມັນເປັນຫຍັງ. ນີ້ໝໍເພິ່ນບອກວ່າມັນຕິດເຊື້ອຢ່າງຮຸນແຮງເລີຍແຫຼະ ຕິດເຊື້ອຮຸນແຮງເລີຍ ແລ້ວກໍຕິດດົນ ເພາະຕິດແບບເຮື້ອລັງ ແບບຊຳເຮື້ອນະ. ເພາະສະນັ້ນເພິ່ນຕ້ອງໃຊ້ຢາແຮງໆນະ ເພື່ອຂ້າເຊື້ອນັ້ນ ເຊື້ອນັ້ນ ຂ້າເຊື້ອຕົວນັ້ນແຫຼະ ເຊື້ອນັ້ນຕາຍແລ້ວມັນຈັ່ງຊິເຊົາເຕີບ ມັນຈັ່ງຊິແຫ້ງ ຄ່ອຍແຫ້ງໄປ. ແບບເຮົາເປັນບາດໃນແຂ້ງໃນຂາ ເຮົາເປັນຜີເປັນຫຍັງນະ ແຕ່ເຮົາບໍ່ຮັກສາ ມັນເປື່ອຍໄປເລື້ອຍໆ. ຖ້າເຮົາບໍ່ໃຫ້ມັນຖືກນ້ຳຖືກຫຍັງ ເຮົາຮັກສາ ເອົາຢາທາ ເອົາຫຍັງກິນ ມັນກໍຫຍຸ້ມໆໆໄປ ມັນກໍເຊົາ. ປະມານນັ້ນແຫຼະ ໃຫ້ເຈົ້າເຂົ້າໃຈແບບນັ້ນ. ແຕ່ອົດທົນເອົາແຫຼະຊ່ວງນີ້ ເຈົ້າອົດທົນມາ 4-5 ປີ ຍັງອົດທົນໄດ້ ອົດທົນໄປອີກຈັກໜ້ອຍ ເພື່ອເພິ່ນເອົາຢາເອົາຫຍັງໃຫ້ກິນ. ມັນກໍຍາກເດ້ ຊິບໍ່ມີເດ້ຜູ້ຊິຊ່ອຍເງິນ 10 20 ລ້ານ 30 ລ້ານ. ຄົນຂໍຄວາມຊ່ວຍເຫຼືອມານຳເຮົານີ້ຫຼາຍໆ ແຕ່ມັນກະສຸດກຳລັງເດ້ ມັນກະຈັກຊິຊ່ອຍໃຜຊ່ອຍຢາ. ເຈົ້າກະເປັນໜຶ່ງໃນຫັ້ນຜູ້ໂຊກດີເດ້ ຊິໄດ້ມາໂຮງໝໍນະ. ຕອນນີ້ກະຍັງຊິໄປຊ່ອຍຄົນຢູ່ນ້ຳຖ້ວມຢູ່ ແຕ່ຍັງບໍ່ໄດ້ໄປຢູ່ພີ່ນ້ອງ ລົງມາເບິ່ງເພິ່ນກ່ອນ ແລ້ວຈັ່ງຊິໄປໃໝ່. ອົດທົນຫັ້ນແຫຼະ. ຕາເຖົ້າໂທມາຢ້ຽມຢູ່ບໍ່? ໂທມາຢູ່ມື້ເຊົ້າ. ໂທມາແນວໃດ? ເພິ່ນວ່າມື້ໃດຊິອອກ ມື້ໃດຊິອອກພຸ້ນ. ຢາກພໍແລ້ວຊັ້ນນະ ຜົວຈັ່ງໃຫ້ເມືອ. ຢາກພໍຈຶ່ງຢາກເມືອ. ໂອ້ຍ ພີ່ນ້ອງເອີຍ ຕາເຖົ້າເພິ່ນຢາກໃຫ້ເມືອ. ອົດເອົາ ໝໍໃຫ້ຢູ່ກ່ອນອີກຈັກສາມມື້ ຈັ່ງເມືອ. ລູກແບບວ່າ ພໍ່ເອີຍ ເງິນທີ່ອັນລົງໄປໝົດແລ້ວຊະ ຢູ່ສອງຄືນ ສອງຄືນ ໝົດແລ້ວວ່າ ຫາຜູ້ລູກສາວເລົ່າເລື່ອງເງິນນີ້ແລ້ວວ່າໝົດແລ້ວ. ຮະ ພໍ່ກໍເລີຍຕົກໃຈ ຕົກໃຈ ກະດາກະດໍແທ້ວ່າ ຄ່າຢາວ່າ ສອງຄືນຢູ່ລະ ອັນນັ້ນໝົດ 13 ລ້ານ. ໂອ້ ແນວນີ້ແຫຼະ ຖ້າຂ້າມໄປໄທແຮ່ງໜັກ. ໂດຍ ເຮົາພາແມ່ເຮົາໄປໃນຄືນໜຶ່ງ 10 ປາຍລ້ານ ຄືນດຽວ. ນອນຢູ່ໄທ. ອາທິດໜຶ່ງເບິດແສນກວ່າບາດ 60-70 ລ້ານ ອາທິດດຽວ. ຕາມສະພາບນະ. ແຕ່ສົມມຸດວ່າເຮົາໄປໂຮງໝໍອັນນີ້ກະ ມັນກະຄືຮູ້ຫັ້ນແຫຼະ ຄືເຈົ້າໄປຫັ້ນແຫຼະ. ມັນກະບໍ່ແພງສ່ຳນີ້ດອກ ແຕ່ວ່າຢາເຢີມັນກະຄືເຈົ້າເວົ້າ ຄື ກໍພໍ່ເລົ່າໃຫ້ຟັງຫັ້ນແຫຼະ ກໍແບບນັ້ນແຫຼະ. ກໍໃສ່ຢາໄປຫຼາຍໆ. ບໍ່ພຽງພໍ ມັນກໍບໍ່ເຊົານີ້ແຫຼະ ກັບໄປກັບມາຢູ່ຊັ້ນແຫຼະ. ແຕ່ອັນນີ້ກໍທັນໄດ້ເບິ່ງແຜລາວ ພີ່ນ້ອງເອີຍ ມັນແຫ້ງກວ່າເກົ່າຢູ່ບໍ່ ຫຼືວ່າຈັ່ງໃດ? ອາຈານເຫັນຢູ່ບໍ່? ພໍ 3 ຄືນນີ້ຈະຮູ້ວ່າມັນແຫ້ງສ່ຳໃດ ພີ່ນ້ອງເນາະ. ແຕ່ໝໍເພິ່ນກໍວ່າຈັບໄປແຜຫັ້ນໄປຈຸກຕຸກໄປແລ້ວ. ແຕ່ມັນກໍແຫ້ງນະຕາ. ໂດຍ. ມັນແຫ້ງນະ ເຮົາເບິ່ງ ມັນຍຸບລົງເລີຍ. ມັນຍຸບລົງ. ວັນແລກໆກໍແດງ ຄືໝໍເພິ່ນວ່າ ແດງກໍຄື ມັນຕິດເຊື້ອແຮງເດ້. ມີແຕ່ອົດເອົາແຫຼະເນາະ. ໂດຍ. ອີກ 2-3 ມື້ຊະ ຈັ່ງເມືອ. ພໍດີໄດ້ໃຫ້ນ້ຳລົດລົງ ຊ່ວງນີ້ກໍພາຍຸເຂົ້າຢູ່ ໃຫ້ມັນນ້ຳລົງນ້ຳຫຍັງກໍຈັ່ງເມືອ. ພີ່ນ້ອງເອີຍ ບໍ່ຍາກດອກ ເມືອຍາມໃດກໍໄດ້ດອກ ເລື່ອງເມືອ. ແຕ່ວ່າໂຕຊິມາຫາໝໍນີ້ມັນບໍ່ງ່າຍ ເພື່ອຊິຫາເງິນຫາຄຳໄດ້ອີກບໍ່ງ່າຍເດ້ ແຕ່ມາກໍຮັກສາກ່ອນ. ແລ້ວກໍເມືອກໍຈັ່ງເອົາຢາມາກິນບາດ ຢາມາກິນແລ້ວກໍຈັ່ງດົນໆ ຈັ່ງມາຈອບເບິ່ງເທື່ອໜຶ່ງ ມາຕໍ່ຢາຕໍ່ຫຍັງ. ຫຼາຍຄົນກໍດີ ແຕ່ມັນກໍຕ້ອງຫຼາຍເຕີບ ເງິນນະຫຼາຍເຕີບ ຕ້ອງເບິດຫຼາຍເຕີບ. ຊິຂາຍນາກໍນາທົ່ງດຽວເນາະ. ໂອ້ ແລ້ວແລ້ວ ຂາຍນາແລ້ວຊິກິນໃສບາດ? ກິນກໍຍັງບໍ່ພໍແລ້ວ. ເອີ ພີ່ນ້ອງເອີຍ ບໍ່ເປັນຫຍັງດອກ ບໍ່ເປັນຫຍັງ ດຽວຊິຫາທາງຊ່ອຍດອກ. ອີ່ຕົນລາວ ພີ່ນ້ອງເນາະ. ວັນນີ້ກໍມີເອື້ອຍໃຈດີເພິ່ນຝາກມາຊ່ອຍ 2,000 ບາດ ພີ່ນ້ອງ 2,500 ບາດເນາະ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນກໍຝາກມາຕື່ມກັນ ຝາກມາຊ່ອຍເພິ່ນວ່າ ກໍຊ່ອຍກັນ 2,000 ກວ່າບາດ ກໍປະມານ 2 ລ້ານ ໂອ້ຍ ປະມານລ້ານປາຍ ໄດ້ຕື່ມກັນ. ຝາກຂອບອົກຂອບໃຈເພິ່ນແດ່ເດີແມ່ເດີ ເວົ້າໂລດເຖິງ. ຂອບໃຈຫຼາຍເດີ ທີ່ສົ່ງຄວາມຊ່ວຍເຫຼືອ. ໂດຍ. ຂອບໃຈເດີ ຂອບໃຈ. ໂດຍ. ສາທຸ. ໂອເຄ ເອື້ອຍເພິ່ນກໍຢູ່ທາງຝັ່ງໄທ ຝາກມາຊ່ອຍ 2,500 ບາດ ເພິ່ນຂອບອົກຂອບໃຈ ຂອບພະຄຸນຫຼາຍໆ. ທາງບ່າວຕຽງເອງກະນີ້ແຫຼະ ທ່ຽວມາຈອບມາແຍງມາເບິ່ງ ກະຊ່ອຍເພິ່ນເຕັມທີ່ຫັ້ນແຫຼະ ຢາກໃຫ້ເພິ່ນດີເພິ່ນເຊົາ. ລາວເມື່ອຍນຳຫຍັງນຳຢານີ້ນະ ລາວເມື່ອຍນຳນອນຢູ່ໝ່ອງເກົ່າ ບໍ່ໄດ້ໄປໃສກໍພໍປານ ຄົນເຮົາເດ້ມັນຕ້ອງໄປຫັ້ນໄປນີ້. ອັນນີ້ຢູ່ແຕ່ໝ່ອງເກົ່າ ເມື່ອຍຕິເພິ່ນ ອົດເອົາຫັ້ນແຫຼະ. ເມືອບາດນີ້ກໍມີແຮງ ກໍຍ່າງເຂົ້າໄປທົ່ງນາເລີຍບາດ ພີ່ນ້ອງເອີຍ. ໄດ້ໄປໃສຢູ່ບໍ່ຈັນ? ບໍ່ໄດ້ໄປ. ບໍ່ໄປເລີຍບໍ່? ໄປຕະຫຼາດບໍ່ໄດ້ໄປເລາະບໍ່? ໄປຊື້ຂອງກິນ. ກໍໄປເລາະເບິ່ງຕະຫຼາດຫັ້ນເດ້. FC ກໍເວົ້າຢູ່ພີ່ນ້ອງວ່າ ໃຫ້ນ້ອງຈັນເພິ່ນຊື້ເສື້ອຜ້າໃຫ້ນ້ອງຈັນ ແຕ່ວ່າບໍ່ຈັກບ່າວຕຽງ ນ້ອງເພິ່ນໃສ່ເບີຫຍັງ ດຽວມີເວລາກ່ອນຊິພາໄປຊື້. ໄປຢ້ານຫຼົງເນາະ. ຈື່ຢູ່ບໍ່? ບໍ່ຈື່. ບໍ່ຈື່ກໍບໍ່ຕ້ອງໄປ ດຽວຊິຫຼົງເວນອີກ. ລາວບໍ່ເຄີຍເຂົ້າໃນເມືອງ ນ້ອງເພິ່ນ. ພີ່ນ້ອງເນາະ ລຸກເບິ່ງ ລຸກເບິ່ງ ລຸກເບິ່ງ. ເນາະ ມື້ນີ້ກະອັບເດດອາການແມ່ນ້ອງຈັນ ມື້ທີສາມ ສາມຄືນແລ້ວ ນອນຢູ່ໂຮງໝໍ. ພໍ່ຕຽງຊື້ນົມມາໃຫ້ເພິ່ນກິນນົມ ຈະໄດ້ມີເຫື່ອມີແຮງ. ເອົາ ກິນໄດ້ຫຼາຍ ຈະໄດ້ມີແຮງ. ກ່ອນໄປຊ່ອຍນ້ຳຖ້ວມ ພີ່ນ້ອງ ກໍມາແວະຢ້ຽມເພິ່ນກ່ອນ ເພາະວ່າເຮົາເປັນຄົນພາມານະ ຕ້ອງມາເບິ່ງຕອນເຊົ້າຕອນແລງ. ພຸ້ນກໍຢາກຊ່ອຍ ພີ້ກໍຢາກເບິ່ງ ຈັກຊິໄປທາງໃດທາງຢາ. ໂອ້ ແຊບເນາະ ເອົາໃຫ້ເລາະອີກນະ. ຄືຊິເປັນຕາມີເຫື່ອມີແຮງແທ້. ເດີ ພີ່ນ້ອງເອີຍ ກິນໄດ້ຊ່ຳນີ້ກໍໂອເຄແລ້ວ. ຄ່ອຍກິນ. ເອົາ ຊັ້ນໂອເຄເດີ. ມີແຕ່ແນວນັ້ນແຫຼະ ເຮົາກໍຊິໄປຊ່ອຍເບິ່ງຄົນນ້ຳຖ້ວມກ່ອນ. ໂດຍ. ດຽວຈັ່ງວ່າກັນ ລາງເທື່ອບ່າວແລງກັບມາທັນກໍຊິລົງມາຢ້ຽມ ລາງເທື່ອພັງເບິ່ງມື້ອື່ນກໍຊິໄປອີກ ຖ້າມື້ອື່ນກາງເວັນນາຍບໍ່ໄດ້ມາກໍຊິມາຕອນແລງເອົາເດີ. ມີຫຍັງກໍໂທຫາ ບໍ່ເປັນຫຍັງດອກ. ບອກໝໍກໍໄດ້ ບອກພະຍາບານ ມີເບີເບິດ ມີຫຍັງກໍບໍ່ເປັນຫຍັງ ດຽວຊິໄປບອກໝໍເພິ່ນໃຫ້. ໄປ ເຊົາໄວໆເດີ. ໂດຍ. ໂອເຄ ສະບາຍດີ ນົບມື ສະບາຍດີ FC ແດ່. ໂອເຄ ພີ່ນ້ອງເອີຍ ສູ້ໆ ສູ້ໆ. ໄປ ພີ່ນ້ອງເອີຍ ບ່າວຕຽງກໍຂໍຕົວເດີນທາງໄປຕໍ່ກ່ອນ ດຽວຈະໄປຊ່ອຍຄົນນ້ຳຖ້ວມນ້ຳຫຍັງອີກ ແລ້ວຈັ່ງວ່າກັນເນາະ. ສະຫຼຸບແລ້ວກໍລາວກໍຢ້ານຫັ້ນແຫຼະ ເພາະວ່າລາວກໍມັນຊິເມື່ອຍໆ ໃສ່ຢາແກ້ອັກເສບ ແລ້ວມັນຢາກນອນຢາກຫຍັງ ແລ້ວລາວກໍເມື່ອຍ ລາວກໍເລີຍຢາກເມືອເນາະ. ແຕ່ວ່າຄຸຍກັບລາວກໍໂອເຄລະ ໂດຍລວມກໍໂອເຄ ມີແຕ່ບ່າວຕຽງກະຊິໄປຊ່ອຍຜູ້ຄົນນ້ຳຖ້ວມກ່ອນ ແລ້ວຈັ່ງກັບມາໃໝ່ເນາະ ພີ່ນ້ອງເນາະ. ໄປ ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຄູ່ທຸກຄົນທີ່ຕິດຕາມ ແລະກໍຮັກແພງ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ທຸກຄົນ ພີ່ນ້ອງເອີຍ. ສະບາຍດີເດີ ພີ່ນ້ອງເດີ.